ຂົນຢາບ້າສຸດໂຫດ ຍັດໃສ່ລົດບັນທຸກ 100 ກວ່າກະສອບ, ລວມຈຳນວນ 20 ລ້ານເມັດ. ຄົນຮ້າຍຂົນຢາເສບຕິດໃສ່ລົດບັນທຸກ, ຫວັງວ່າຈະຫຼອກຕາເຈົ້າໜ້າທີ່, ແຕ່ກັບມີພິລຸດເຮັດໃຫ້ເຈົ້າໜ້າທີ່ຍຶດຢາບ້າໄດ້. ເມື່ອວັນທີ 21 ເມສາ 2025 ເຈົ້າໜ້າທີ່ຕຳຫຼວດ ຫຼື ປກສ ແຂວງບໍ່ແກ້ວ ສາມາດຍຶດຢາບ້າໄດ້ຫຼາຍເຖິງ 101 ກະສອບ ຫຼື ເທົ່າກັບ 10,100 ມັດ, ລວມຈຳນວນຢາບ້າທັງໝົດ 20,200,000 ເມັດ, ນ້ຳໜັກລວມ 2 ໂຕນກວ່າ, ເຊິ່ງໃຊ້ວິທີຂົນສົ່ງໂດຍລົດບັນທຸກຂະໜາດ 10 ລໍ້. ການຈັບກຸມຄັ້ງນີ້ຖືເປັນການຍຶດຢາບ້າປະລິມານທີ່ຫຼາຍທີ່ສຸດໃນຮອບປີ. ເຈົ້າໜ້າທີ່ໄດ້ໃຫ້ການວ່າ ຕຳຫຼວດປະຈຳຈຸດກວດການ້ຳເກິ່ງ ເມືອງຕົ້ນເຜິ້ງ ໄດ້ເຮັດວຽກກວດກາລົດເປັນປົກກະຕິ, ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ສີຂາວ ຂັບຂີ່ລົດມາແຕ່ທາງຕົ້ນເຜິ້ງ, ພໍມາຮອດຈຸດກວດກາ, ທາງເຈົ້າໜ້າທີ່ໄດ້ໃຫ້ສັນຍານຈອດລົດ ເພື່ອຂໍອະນຸຍາດກວດກາ, ແຕ່ຜູ້ຂັບຂີ່ບໍ່ຍອມຈອດແລ້ວຂັບຂີ່ຜ່ານດ່ານ. ເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປ, ໄດ້ພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ, ຫ່າງຈາກຈຸດກວດກາປະມານ 300 ແມັດ. ຫຼັງກວດກາແລ້ວພົບເຫັນວ່າລົດຄັນດັ່ງກ່າວແມ່ນບັນທຸກຢາເສບຕິດ, ແຕ່ບໍ່ພົບເຫັນຜູ້ຂັບຂີ່. ບັນຫາຢາເສບຕິດຍັງຄົງເປັນໄພສັງຄົມທີ່ຍາກຈະກຳຈັດ, ເຖິງວ່າເຈົ້າໜ້າທີ່ຈະພະຍາຍາມປາບປາມໜັກກໍຕາມ, ເຊິ່ງປັດຈຸບັນມັນໄດ້ສົ່ງຜົນກະທົບຕໍ່ຊາວໜຸ່ມໃນພື້ນທີ່ທົ່ວປະເທດ, ເຊິ່ງເປັນບັນຫາທີ່ທ້າທາຍ ແລະ ໜ້າເປັນຫ່ວງ. ແຕ່ເຖິງຢ່າງໃດກໍຕາມ, ຫາກທຸກຄົນໃສ່ໃຈຮ່ວມມືນຳກັນ, ພວກເຮົາຈະສາມາດຫຼຸດຜົນກະທົບທີ່ເກີດຂຶ້ນ ແລະ ສ້າງອະນາຄົດທີ່ປອດໄພໃຫ້ກັບຊາວໜຸ່ມ ແລະ ສັງຄົມໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.